ບ່າວລີຂັບລົດຜ່ານມາແລ້ວເຫັນຜູ້ສາວສອງຄົນເພິ່ນນັ່ງຢູ່ ກຳລັງວ່າຊິຜ່ານໄປແລ້ວເດ້ ຢູ່ທີ່ນ້ອງນ້ອຍນີ້ ສາວມາແຕ່ໃສເດ ບາດນີ້ເດ ອັນນີ້ເດ ຜູ້ສາວສອງຄົນ ເບິ່ງກ່ອນ ລົງເບິ່ງກ່ອນ. ສະບາຍດີຜູ້ສາວ. ສະບາຍດີ. ມີແຟນແລ້ວບໍ່? ຍັງ ມີຜົວແລ້ວ. ຮະ? ບໍ່ມີແຟນແຕ່ມີຜົວ. ຂໍເຟສໄດ້ບໍ່? ບໍ່ໄດ້ ຜົວຕີ. ຮະ? ຜົວຕີ. ເປັນຄົນດີຄືຫຍັງ ແບບໃດ? ຜົວຕີສະເດີ. ຮະ? ຢ້ານຜົວຕີ. ບໍ່ຢາກນອກໃຈຜົວຊີ້ບໍ່? ແມ່ນ. ໂອ້ໂກຍ ມັນຍັງມີຢູ່ບໍ່ຄົນແບບນີ້? ເອີຍ ນ້ອງກິກ ມາແຫຼະ. ໂດຍ. ເອົາ ຄືມາຢູ່ພີ້ ເປັນຈັ່ງໃດຄືໄດ້ມາຢູ່ພີ້? ເອົາ ໄອບາດນີ້ ແຮງຄັກເຂົ້າ. ມາຫຼິ້ນນຳກັນ. ຮະ? ມາຫຼິ້ນນຳກັນ ແຊດຫາກັນແລ້ວມາຫຼິ້ນນຳກັນ. ມາຄອຍທາງຜູ້ບ່າວນະ ເບິ່ງຊົງນີ້ບໍ່? ແມ່ນ ແມ່ນ ແມ່ນ. ໄດ້ຢູ່ບໍ່? ໄດ້ເຫຍື່ອຈັກລາຍແລ້ວມື້ນີ້? ບໍ່ໄດ້ ບໍ່ໄດ້ ເຂົາປົກກ່ອນ. ຮະ? ເຂົາປົກກ່ອນ. ອ້າຍເຫັນຜູ້ບ່າວຂີ່ອອກໄປກີ້ນີ້ ເຫັນບໍ່? ບໍ່ໄດ້ລັດບໍ່ຮະ? ບໍ່. ລັດໂລດ ເອົາເຊືອກລັດໂລດ ສອງຄົນໄປແຮງແຫຼະ ລາກເຂົາແລ້ວຜູ້ປ່າພີ້. ໂອ້ຍ ເມື່ອຍເດ້. ເອົາ ຄືໄດ້ຢູ່ສອງຄົນນະ ບໍ່ມີໃຜມາບໍ່? ບໍ່ ພັກເຊົາ ເພິ່ນວ່າຊິມາ ເພິ່ນບອກວ່າແຊດອອກມາ ອອກມາຖ່າຍຢູ່ພີ້ ເພິ່ນວ່າ. ໂອ້ ອອກມາພີ້. ມາແນວໃດບັດນີ້ຊຸມເຈົ້າ? ຂີ່ລົດຕິ. ເອົາ ເຈົ້າໄດ້ລົດໃໝ່ແຫຼະ? ລົດນ້ອງກິກ. ລົດນ້ອງກິກບໍ່? ເພິ່ນເອົາມາ ແຊດຫາກັນ ສຳລັບແຊດຫາກັນ. ວ່າເອົາໝໍນີ້ນະ. ໂດຍ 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 ອ້າຍກຳລັງຊິເລີຍໄປແລ້ວ ນຶກວ່າບໍ່ມີໃຜຢູ່ໃດ ເຫັນແລ້ວກໍເລີຍແວະລົງມາ. ໂດຍ. ເຈົ້າມາແຕ່ຈັກມື້ແລ້ວ? ໂອ້ຍ ຫຼາຍມື້ເຕີບແຫຼະ ມັນ 10 ປາຍມື້ແລ້ວ. ມາ 10 ປາຍມື້ແຫຼະ. ເອົາ ໄປລອບທີ່ແລ້ວໄປຈັກມື້ນະ? ຈັກມື້ ເຮົາກໍລືມແລ້ວ. ບໍ່ຮອດເດືອນຊ້ຳນະ ອ້າຍເບິ່ງຊົງນີ້. ໃຫ້ແມ່ໂທນຳແລ້ວເຮົາກໍມາ. ເອີຍ ໄດ້ເງິນຈັກພັນ ໃຫ້ໄດ້ເງິນຈັກແສນ ໄດ້ເງິນຈັກລ້ານ? ໄດ້ເງິນລ້ານປາຍ. ໄດ້ເງິນລ້ານປາຍ. ໂດຍ. ມາເລີຍບໍ່ບັດນີ້ ຫຼືວ່າຊິໄປອີກຢູ່? ມາເລີຍ ມາຢູ່ນຳແມ່. ມາຢູ່ນຳແມ່. ໂດຍ. ໄຫນຈະເບິ່ງ ໂອ້ຍ ແມ່ ເຜີບໍ່ໄດ້ເລີຍ. ຜູ້ບ່າວແກ້ເສື້ອຊ້ຳບາດນີ້ ໂຢ. ໂອ້ຍເນາະ ເມື່ອຍນຳຊຸມເຈົ້າເດ້. ເຄີຍບໍ່ເຮີ້ຍ ເຄີຍໄປຂໍເຫັນຜູ້ບ່າວແບບອົດບໍ່ໄດ້ເລີຍ ເຄີຍໄປຂໍເຟສຂໍຫຍັງເຂົາ? ບໍ່ ບໍ່ເຄີຍຢູ່ບໍ່? ອີ່ຫຼີ ຖາມອີ່ຫຼີ ຖາມຈາກໃຈອີ່ຫຼີ. ບໍ່ເຄີຍ. ຮະ? ບໍ່ເຄີຍ ເຮົາບໍ່ເຄີຍ ນອກຈາກເຂົາມາຂໍ. ມີບໍ່ຄົນມາຂໍ? ມີຕິ? ມີ ມີຢູ່ ຄົນມາຂໍມີ. ແຕ່ວ່າເຂົາໃຫ້ໄປຂໍເຂົາບໍ່ກ້າ. ແທ້? ແທ້. ອ້າຍຢ້ານບໍ່ເຫຼືອແລ້ວເບິ່ງເຈົ້ານີ້ເດ້. ອໍ ບໍ່ກ້າ ໃຜຊິໄປເຮັດແບບນັ້ນເນາະ. ບໍ່ ກິກເຈົ້າເດ້? ບໍ່. ໂອ້ຍ ເຮົາເປັນຜູ້ຍິງເດ້ເຮີ້ຍ ເກັບອາການໜ້ອຍໜຶ່ງເດີ. ຍອມຮັບເລີຍ ບໍ່ກ້າ. ເວົ້າອີ່ຫຼີ. ແຊວນ້ອງໆເພິ່ນກ່ອນພີ່ນ້ອງເອີຍ ຄົນໄວ ເປັນໄວກຳລັງຄຶກຄະນອງ ກຳລັງຢາກຮູ້ຢາກເຫັນລະຊ່ຳນີ້. ໂດຍ. ເມື່ອຍເດ້ ຫຼືວ່າຮູ້ເຫັນມາຫຼາຍແລ້ວ ຫຼາຍແລ້ວເນາະ? ບໍ່ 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 ຫຼາຍເຕີບແລ້ວ ເບິ່ງຊົງນີ້ ບໍ່ຫຼາຍນະ. ເຊື່ອງຫຍັງໄວ້ນຳຫຼັງຫະ? ບໍ່ມີ. ໂອເຄ ກິນເຂົ້າແລ້ວ ພາກັນກິນເຂົ້າແລ້ວ? ຍັງ. ກິນບໍ່? ກິນ ຖ້າມີກໍກິນ. ມີແຕ່ຂະໜົມກັບໝີ່ເດ້ໃນລົດອ້າຍກໍໄດ້. ຂະໜົມກໍກິນ ຄັນຊິມີກໍໄດ້ ເພິ່ນກໍໄດ້ຊິໄປຫາມາໃຫ້ກິນ. ເອົາ ເວົ້າໃຫ້ແດ່ ເວົ້າຄລິບໃຫ້ແດ່ ເວົ້າຫຍັງກໍເວົ້າໂລດ ເວົ້າແນວມັນດີໆຫັ້ນ ເວົ້າໃຫ້ແດ່ ເວົ້າໃຫ້ແດ່ ອ້າຍເປີດປະໄວ້ໃຫ້. ຈັກຊິເວົ້າຫຍັງ ມັນບໍ່ມີ ແນວເວົ້ານີ້. ເອີ ອຶດແທ້ແນວເວົ້າ. ໂອ້ຍ ເມື່ອຍ ດຽວເວົ້າຈົບດີແລ້ວເຮີ້ຍ ໂຕກໍໄດ້ ເວົ້າ ເນາະ. ຊ່າງບໍ່ໄດ້ມາບໍ່ລະ? ໝົດງົບແລ້ວ. ເບິດງົບເລີຍ. ໂດຍ. ໂອ້ຍ ເຮັດຈັ່ງໃດເນາະ? ໝໍ້ມີຢູ່ບໍ່? ບໍ່ມີ. ຮະ? ບໍ່ມີ. ຊິຕົ້ມແຕ່ໃສສະບັນ? ກິນດິບເອົາ. ເອີ ກິນນຳກັນ. ໃຫ້ເຂົາຕື່ນນອນບໍ່? ບໍ່. ນອນໃສຄືນ? ນອນບ້ານ. ນອນບ້ານ. ໂດຍ. ໄປພຸ້ນນາແລ້ວແຫຼະ ເຈົ້າຖ່າຍແລ້ວ. ຍັງ. ໂອ້ຍ ຢ່າເກີນນະ ໂອ້ຍ ເນາະກິກ. ຖາມໄປຊື່ກໍຄືນລະ. ອ້າຍກິນບໍ່? ບໍ່ ບໍ່. ເອົານະ. ອ້ວນລະ. ບໍ່ ບໍ່. ອຸດສ່າໃຫ້. ບໍ່. ໂອ້ຍ ເສຍໃຈເດ້. ຮັບຊະ. ໂອເຄ ຮັບ ເອີ ຮັບແລ້ວໃຫ້ຄືນບາດນີ້. ເອົາ. ເອີ ຂອບໃຈ. ເອົາ ກຳລັງລົດນ້ຳໜັກຢູ່. ແມ່ນບໍ່? ລົງຈັກໂລແລ້ວ? ເອີ ລົງຈັກໂລ? ກໍລົງຂີດໜຶ່ງ. ໂອ້ ຕາຍ. ເອົາ ກິນ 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 ກິນ. ບໍ່ ຢ່າເບິ່ງໜ້າເຮີ້ຍ ໂອ້ຍ. ໃຫ້ເຂົາເບິ່ງແດ່ ຄົນຫຼໍ່ກໍໄດ້. ບໍ່ໃຫ້ເບິ່ງ. ອ່ະ ກິນ ກິນ. ນາເຈົ້າໄຖຮຸດແລ້ວລະ ໄຖຮຸດນາລະ. ຍັງບໍ່ທັນແລ້ວ. ໄຖແລ້ວ ອ້າຍຖາມວ່າໄຖແລ້ວ. ໄຖແລ້ວ. ເອີ ໂອເຄ ໄຖແລ້ວ. ຍັງ ຫຼາຍບໍ່? ຍັງປະມານຫົກເຈັດແປດໄຮ່ນີ້ແຫຼະ. ຫົກເຈັດແປດໄຮ່ ຫຼາຍໄປເລື້ອຍ. ເອີ ບໍ່ໄດ້ນັບວ່າ ໃຜໄຖ ໃຜໄຖ ໃຜເປັນຄົນໄຖ? ເຮົາແລ້ວກໍພໍ່. ໂອ້ ເຈົ້າໄຖນາ ເຈົ້າໄຖນາເປັນ? ເປັນ. ໂອ້ຍ ຊິທຳມະດາ ຄືເກັ່ງແທ້ ໄຖນາກໍເປັນ. ແພ້ແຮງມັນຢູ່ບໍ່? ແພ້. ນ້ອຍໄຖເປັນຕິນ້ອຍ? ບໍ່. ຮະ? ເຮັດຫຍັງເປັນແດ່ໂຕນະ? ໜຶ້ງເຂົ້າ ໜຶ້ງເຂົ້າລະ ໄຟໄໝ້ໝໍ້. ນອນເວັນ ລໍກາງບ້ານ. ທີໜຶ່ງ ໝາເຫົ່າ ລໍໃຫ້ໝາເຫົ່າບໍ່? ແມ່ນ. ຍາມມື້ແລງກໍເລາະໃຫ້ໝາເຫົ່າ. ເຫັນບໍ່ເພງ? ຍາມກາງຄືນ ກາງເວັນນອນເນາະ. ກາງເວັນນອນ ກາງຄືນເລາະ ເລາະໃຫ້ໝາເຫົ່າເດ້. ເພາະວ່າຈຶ່ງຂາຍບໍ່ອອກຈັກເທື່ອແລ້ວເນາະ. ແລ້ວເຈົ້າດຳນາແລ້ວ ແລ້ວເຈົ້າຊິໄປອີກບໍ່ລະ? ເຮົາຢ່າເລີຍ. ເອົ້າ ບໍ່ໄດ້ໄປ. ຊິເອົາເງິນໃສໃຊ້ຊະບາດນີ້? ຫາປອກໆແປກໆແຖວບ້ານ. ຫາປອກໆແປກໆ ຫາເຫັດປວກຂາຍ ມາຂາຍໃຫ້ອ້າຍນີ້ເດີ. ໄປຫາໄດ້ ຫາມາຂາຍໃຫ້ແດ່. ໄດ້ກິນແລ້ວບໍ່ຊຸມເຈົ້າຢູ່ປ່ານະ? ກິນແລ້ວ. ບໍ່ຕ້າວ່າເຫັດປວກອອກ ຊັ້ນຫາເຫັດປວກອອກເດີວ່າທາງ. ບໍ່ ເຮັດຫຍັງຄືບໍ່ຕ້າ ລາວເຫັດປວກອອກຢູ່ໃສລະບັດນີ້? ລາວໄດ້ ລາວບ້ານອ້າຍ ອ້າຍໄດ້ບໍ່? ເຫັດປວກຂາວ. ເຫັດປວກໃຫຍ່ນີ້ລາວວ່າ ໄປຫາແດ່ເດີ. ບອກໃຫ້ລາວເອົາມາໃຫ້ແດ່. ໄປຫາແດ່ເດີລາວວ່າ. ໄປຫາກັນ. ມີບໍ່ຈັກແຖວນີ້ເນາະ? ບໍ່ ມີ. ເຂົາເຈົ້ານັ່ງຂາຍເຕັມນີ້ ເຂົາເຈົ້າຊິເອົາມາແຕ່ໃສຊະ ຄັນບໍ່ເອົາມາແຕ່ນີ້? ມັນຫຼາຍບ້ານເດ້. ບໍ່. ຜູ້ບ່າວ ໂອ້ຍເນາະ. ຫຼືວ່ານຶກໄດ້ແຫຼະ ມີຄົນແອບມັກເຈົ້າ. ເຮົາເຫັນຢູ່ນີ້. ອີ່ຫຼີ. ໃຜລະ? ເຈົ້າເຫັນ ເຈົ້າບໍ່ເບິ່ງຄລິບອ້າຍຕິ? ເຮົາຂໍເບິ່ງຄລິບ. ໃຫ້ກິກເປີດໃຫ້ເບິ່ງແດ່ ມີເນັດບໍ່? ມີຢູ່ ເຂົ້າໄດ້. ແອມເພິ່ນມັກນ້ອງນ້ອຍເພິ່ນວ່າ. ເຂົ້າໄດ້. ບໍ່ຮູ້ລະຫັດມັນ. ລະຫັດບໍ່? ອ້າຍກໍຖາມວ່າມັກແທ້ບໍ່? ມັກແທ້ແນ່ລາວວ່າ. ຄົນບ້ານໃດ? ເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນ. ເຮົາກໍເບິ່ງຢູ່ ຫົວຈົນເຈັບທ້ອງເຈັບໄສ້ໝົດແຫຼະ. ຄລິບອັນໃດເຮີ້ຍ? ເຂົາບອກວ່າສະເໜ່ເພິ່ນແຮງວະ. ໂອ້ ຊິທຳມະດາ. ໃຫ້ນ້ອງກິກບອກ ເລື່ອນໃຫ້ເບິ່ງ. ເລື່ອນ. ເຫັນບໍ່ ເຫັນບໍ່? ເບິ່ງໃຫ້ຄົນໃຫ້. ບໍ່ໄດ້ຕິດຕາມອ້າຍບໍ່ນີ້? ເບິ່ງຍາກແທ້. ບໍ່ໄດ້ຊື້ເຂົ້າ ຮ້ອນຢູ່ເນາະ. ມັນແດດ. ມັນບໍ່ໄດ້ຕິດຕາມຊ້ຳ ເອີຍ. ເຈົ້ານີ້ແມ່ ຜູ້ບ່າວ. ຫົວແຊບມາ. ຢ່າເນມ. ຈັກຈັນກໍຍັງມີຢູ່ເນາະ. ຕົວໃດວະ? ມາເບິ່ງກ່ອນ. ຍັງແຕ່ມັນບໍ່ໄດ້ ຍັງແຕ່ເຮົາໄປຕິດນະມັນບໍ່ໄດ້. ເຮີ້ຍ. ເຈົ້າມັກສາວນ້ອຍໃຊ່ບໍ່? ເອົາ ເປີດ ເປີດ ເອົາ ເພິ່ນມັກເຈົ້າແມ້. ດຽວ ມັນເຫັນໜ້ອຍດຽວ ບໍ່ໄດ້ເຫັນຫຼາຍ. ເຫັນຢູ່ຄລິບບ່າວນິວຫະ ເຂົາອັນນັ້ນວ່າເຂົານ້ອງຟ້ານ້ອງງາ ແຕ່ວ່າບໍ່ໄດ້ເຫັນລາວຕະກີ້. ເອົາ ເຈົ້າ ເຮົາໄປມື້ນັ້ນເດ້. ເຮົາໄປມື້ນັ້ນ ເຮົາວ່າເຮົາເມືອກ່ອນເດີອ້າຍເດີ ແລ້ວ ໂອ້ ແລ້ວຊຶ້ງໃຈເລີຍບາດນີ້. ເບິ່ງໃຫ້ເບິ່ງ ອາ ຊິເລື່ອນໃຫ້ເບິ່ງ ມັນຢູ່ທ້າຍໆ ພີ້ດອກ. ດຽວນີ້ ນີ້ ແຕ່ຄວາມໝາຍວ່າສຽງເພງຈະລົບກວນ. ຜູກແຂນໃດເຮີ? ແຂນເອື້ອຍຈ້ອຍ. ຮະ? ເອີຍ ຢາກໃຫ້ ຢາກໃຫ້. ໄດ້ຍິນນ້ອງເພິ່ນເວົ້າວ່າເພິ່ນມັກນ້ອງນ້ອຍແລ້ວ. ດຽວຈັກໜ້ອຍ ຈັກໜ້ອຍລາວມາ ຈະບໍ່ໄດ້ຖາມລາວຄັກ ວ່າອ້າຍກໍຟ້າວໃນມື້ນະ ວ່າລາວອາຍຸຈັກປີ ອີ່ຫຍັງຈັ່ງໃດນະ. ແມ່ນບໍ່? ລາວຍັງໂສດບໍ່? ເອົາ ຫ້ອງລາວມາ ຫ້ອງລາວມາເດີ. ຜູ້ນີ້ເຮົາຮູ້ຈັກຢູ່ ເຮົາໄປຫຍິບຊີ້ນເດ້ ຫຍິບຊີ້ນຢູ່. ມາເບິ່ງກັນ ເບິ່ງກັນ. ບໍ່ເປັນຫຍັງ ເຈົ້າມັກສາວນ້ອຍໃຊ່ບໍ່? ຮະ? ເອົາ ມື້ໃດ ມື້ໃດນ້ອງນ້ອຍມາຫາລະ ຢູ່ນາບໍ່? ພໍ້ກັນຢູ່ນາບໍ່? ວ່າຊິມາໄຖນາ. ລາວໄວ້ກ່ອນ. ດຽວຂ້ອຍຊິໄປບອກລາວເດີ. ອັນ ບອກລາວຢູ່ບໍ່ມື້ນະວ່າມັກລາວ? ບໍ່ກ້າ. ບໍ່ກ້າ. ຍັງບໍ່ວ່າການຊ້ຳ. ທຳມະດາສາວນ້ອຍ. ລາວນີ້ບໍ່ຊິໄປໄຖນາ? ໄຖນາເກັ່ງຊ່ຳໃດນ້ອຍເອີຍ? ສະເປັກເລີຍ. ສະເປັກບໍ່? ດຽວ ເວົ້າອີ່ຫຼີບໍ່? ຢ່າເດ້. ວ່າຢອກ ວ່າຢອກ. ວ່າຢອກຄົນວ່າ. ໂອ້ ລາວໄຖນາເກັ່ງຊ່ຳໃດ ນາເຈົ້າຍັງບໍ່ໄດ້ໄຖແມ່ນບໍ່? ຍັງບໍ່ໄດ້ໄຖ. ບອກລາວຢູ່ພຸ້ນນະ ໄປໄຖນາຊ່ອຍແດ່ເດີ. ມັກເລີຍບາດນີ້. ປິດກ່ອນກໍໄດ້ ປິດກ່ອນກໍໄດ້ ປິດກ່ອນກໍໄດ້. ເວົ້າຫຍັງນຳລາວ ລາວຈັ່ງມັກ? ບໍ່ໄດ້ວ່າຫຍັງຫຼາຍດອກ ລະກະອັນນັ້ນ ຍິ້ມໃສ່ຊື່. ແລ້ວເຮົາກໍຖາມວ່າ ເມືອກໍເມືອກ່ອນເດີ ວ່າ. ໂດຍ ແຕ່ລາວກໍບໍ່ຢາກປາກດອກມື້ນະ. ເອົາ ຄົນມັນເນາະ ມັນອາຍເນາະ ມັນເຂີນເນາະ. ເກັບອາການໄດ້. ຜູ້ສາວນີ້ເກັບອາການບໍ່ຢູ່ເດ້ ຖ້າເຫັນຜູ້ບ່າວຄົນທີ່ເຮົາມັກນະ. ບໍ່? ເອີ. ເຈົ້ານະ ຊິເຮັດອາການແບບໃດ? ກະຈັກ ຍັງບໍ່ຮູ້. ລອງເຮັດ ຄືສົມມຸດຄືມັກນ້ອງກິກນີ້ ເຮັດແນວໃດ? ເຮົາກໍຕ້ອງສົບຕາກ່ອນແຫຼະເນາະ. ເອົາເບິ່ງ ເອົາເບິ່ງ ລອງເບິ່ງ ລອງເບິ່ງ ລອງເບິ່ງ. ບໍ່ເປັນ ບໍ່ເປັນ. ຂະໜາດນັ້ນເລີຍບໍ? ເກັບບໍ່ຢູ່ບໍ? ຍິ້ມຢ່າງໜ້ອຍໆ ຍິ້ມ ຍິ້ມ ຍິ້ມແລ້ວກໍ ເບິ່ງ ຕີຄິ້ວ. ໂອ້ ຕີຄິ້ວ ອ້າຍວ່າບໍ່ຕີກໍຢ່າ ຍຸກນີ້ ຍິ້ມກໍພໍແລ້ວ. ຍິ້ມບໍ? ແລ້ວກໍຕີຄິ້ວໃສ່ບໍ? ຕີຄິ້ວມັນຍັງມີຢູ່ບໍຄູ່ມື້ນີ້? ຄືວ່າອ້າຍກໍສະຫຼະໂສດມາຫຼາຍປີແລ້ວ ບໍ່ຈັກຫັ້ນນະວ່າຊຸມຜູ້ບ່າວຜູ້ສາວເພິ່ນຈີບກັນແນວໃດຄູ່ມື້ນີ້. ໂດຍ. ຈັກເພິ່ນຈີບກັນແບບໃດ. ໂດຍ. ກໍເຈົ້າເຫັນຜູ້ມັກໆແລ້ວຕີຄິ້ວໃສ່ເລີຍ. ໂອ້ ເອີ້ນໃສ່ໂລດແຫຼະ ຕີຄິ້ວເອີ້ນໃສ່ໂລດແຫຼະ ຍິ້ມໃສ່ໂລດແຫຼະ. ນີ້ ບໍ່ໄດ້ເວົ້າກີ້ນີ້ວ່າບໍ່ໄດ້ຂໍເຟສຂໍຫຍັງ ມັນກໍຊ່ຳຂໍແຫຼະ ຄັນປານນັ້ນເດ້. ຂໍເຟສຢູ່ໃສ? ເອົາ ອ້າຍຖາມວ່າເຄີຍຂໍເຟສຜູ້ບ່າວບໍ່? ໂອ້ ເຄີຍ ບໍ່ເຄີຍນະ. ແມ່ນ ບໍ່ເຄີຍ ແຕ່ຮ້ອງໃສ່ປານນັ້ນມັນກໍຊ່ຳຂໍແລ້ວ ແມ່ນບໍ່? ເອີ ເອົາ ແນວໃດກໍແລ້ວແຕ່ ຂໍໃຫ້ເຮືອນໃຫ້ຊານແລ້ວກ່ອນ ຄັນຊິເອົາກໍໄດ້. ໂດຍ. ໂດຍ ເພິ່ນວ່າເດ້ ໂດຍໄວພ້ອມ ໂດຍ ເພິ່ນວ່າ ຄັນວ່າຊິເອົາກາງຄັນກໍເອົາ ເອົາໃຫ້ເຂົາເຈົ້າມາເຮັດເຮືອນຊ່ອຍ. ບໍ່ແລ້ວ ຊິຍາກຫຍັງ ເຮືອນແລ້ວແລ້ວເນາະ. ເອົ້າ ມັນຈັກຊິແລ້ວບໍ່ແລ້ວເຮືອນ ເຮົາບໍ່ຈັກບາດນີ້. ບໍ່ແລ້ວກໍຢ່າມັນ ຊຸມນັ້ນເຮືອນບໍ່ແລ້ວ ເອົາຜົວມາບໍ່ລະ ເອີ ຜົວເຮັດຊ່ອຍ ບັດຊຸມນັ້ນ ເອີ ອັນນີ້ຂ້ອຍກໍເຮັດ ອັນນັ້ນຂ້ອຍກໍເຮັດ ໂອ້ ບໍ່ໄດ້ເດ້. ເອົ້າ ກໍຢ່າແຫຼະ ມັນຢູ່ນຳກັນ ຢູ່ນຳກັນ ຈັກຊິຢູ່ໄດ້ຮອດມື້ໃດ ຖ້າແມ່ນເອົາກໍ ອາຢາ ໂຕກໍເບິ່ງຄັກໆເລີຍນ້ອຍ. ເອົາ ໂຕຊິເອົາເພື່ອປະບໍ່ຊັ້ນ? ແລກໆກໍເບິ່ງອອກຢູ່ ແຕ່ວ່າພໍນານໄປແລ້ວກໍມັນຈືດຈາງຫັ້ນເດ້ຊະ. ເຈົ້າຫຼືເຂົາ? ຈັກ. ໂອ້ ເພິ່ນນີ້ເວີຍ ທຳມະດາ. ເພາະສະນັ້ນກໍເຮືອນແລ້ວກ່ອນ. ເວລາຮ້າຍກໍຈັ່ງຮ້າຍໄດ້ເຕັມທີ່ເລີຍ. ແມ່ນ. ອັນນີ້ເຮືອນຂ້ອຍ. ແມ່ນ. ໂອ້ໂຫ ບໍ່ເອົາດອກ ແມ່ນອ້າຍບໍ່ເອົາ ເປັນຜູ້ບ່າວກໍບໍ່ເອົາ ບໍ່ໄຫວດອກ. ອ້າວ ໃຜຊິ ຕອນຢາກ ຕອນມັກນີ້ ໃຜຊິໃຫ້ສະແດງອາການ ກໍບໍ່ສະແດງອາການແລ້ວ ແຕ່ພໍຫຼັງໆໄປກໍ ດົນໆໄປກໍເລີ່ມສະແດງອາການແລ້ວບາດນີ້. ເຈົ້າຄືຮູ້ ເຈົ້າຄືຮູ້? ເວົ້າໄປນີ້ແຫຼະ ເວົ້າໄປຊື່ໆນີ້ແຫຼະ. ບໍ່ເຄີຍມີຄອບຄົວຄືຮູ້ດີແທ້? ອໍ ກໍໄດ້ຍິນແຕ່ໝູ່ເວົ້າ ເວົ້າພື້ນສູ່ຟັງເດ້. ໝູ່ຊຸມເຈົ້າເອົາຜົວຈັກຄົນແຫຼະ? ໝູ່ເຮົາບໍ? ມີຜູ້ໜຶ່ງ. ເອົາຜົວແລ້ວ? ໂດຍ. ຍັງຢູ່ນຳກັນຊຸມື້ນີ້? ປະແລ້ວ. ເອົ້າ ເຮົາກໍປະ. ຮູ້ຢູ່ບໍ່ລະ ປະຍ້ອນເຫດຜົນຫຍັງ? ກໍຢາກຫຼິ້ນນີ້ແຫຼະ. ຜົວຫຼືເມຍຢາກຫຼິ້ນ? ທັງສອງ. ຢາກຫຼິ້ນເອົາກັນເພື່ອ? ເອົາ ຕອນນັ້ນຄວາມຮັກບັງຕາເດ້ ຄວາມຮັກມາແຮງເດ້. ບັດນີ້ກະ ອີຫຍັງກໍຍອມ. ແມ່ນ ແລກໆ ອີຫຍັງກໍຍອມເບິດນະ. ບັດນີ້ພໍແລກໆ ແລ້ວກະເຮົາອອກໄປນອກ ພໍເປີດຫູເປີດຕາ ແລ້ວກະເຫັນໝົດທຸກສິ່ງທຸກຢ່າງ ມັນເຮົາກະ ເປີດຫູເປີດຕາ ເຫັນ ເປີດຫູເປີດຕາ ເຫັນຄົນໃໝ່ຊິ. ແມ່ນ. ໂອ້ຍ ເມື່ອຍ ເວົ້ານຳເຈົ້າ. ເອີ ເອີຍ ພີ່ນ້ອງເອີຍ ກໍມາແວະຢ້ຽມ ເຫັນສອງສາວເພິ່ນນັ່ງຄອກມອກຢູ່ ກໍເລີຍແວະມາຢ້ຽມ. ຊ່າງກໍບໍ່ໄດ້ມາ ລໍສັງກະສີ ພີ່ນ້ອງ. ຖ້າມີເງິນຊື້ສັງກະສີກໍແມ່ນໃຫ້ລາວມາມຸງ ແລ້ວກໍແມ່ນແລ້ວນະ. ແລະອັນ ຄືເຫັນບໍ່ຕ້າວ່າແຈ້ງຂ່າວດີຂ່າວຫຍັງ ເຈົ້າຢູ່ໃສລະ ເຮັດແນວໃດ? ຍັງບໍ່ພໍ. ຍັງບໍ່ພໍ ຍັງຂາດເທົ່າໃດ? ຍັງ ຈັກເທົ່າໃດ ເຮົາກໍລືມແລ້ວ ເຮົາກໍໄດ້ປະມານໝື່ນນີ້ແຫຼະ ຍັງບໍ່ພໍ. ໄດ້ປະມານ 10,000 ລວມໆກັນໄດ໋ ລວມບ່າວຕ້າ ບ່າວນິວ ບ່າວ ປະຕູນະ ຈະໄດ້ໝື່ນໜຶ່ງ. ຫັກຄ່າສັງກະສີຫຍັງອອກແລ້ວບໍ່ຊະ? ຍັງ. ເອີຍ ຫັກຄ່າຊ່າງຫັ້ນນະ ອ້າຍເວົ້າຜິດແຫຼະ. ຫັກຄ່າຊ່າງ. ຄ່າຊ່າງກໍຍັງບໍ່ພໍ. ເຮີ້ຍ. ຫຶ? ແມ່ນຜີຫຼອກບໍ່? ຜີມັກຫຼອກກາງເວັນເດ້ແຖວນີ້. ອອກໄປເລີຍ. ໄປດີ. ປັ້ງໂລດ. ມັນກໍປານໄປສຳພາດນ້ອງງາກັບນ້ອງຟ້າຢູ່ປ່າຊ້າມື້ນັ້ນແລ້ວ. ຄຸກຂຽກ ຄຸກຂຽກ ຄຸກຂຽກຢູ່ ແລ່ນກາງເວັນແລ່ນກະ ມີບໍ່ແຖວນີ້ກະ? ເຄີຍເຫັນບໍ່ແຖວນີ້ກະ? ບໍ່ເຄີຍ. ບໍ່. ແຖວນາເຈົ້າມີບໍ່ລະ? ມັນບໍ່ເຄີຍເຫັນ. ບໍ່ເຄີຍເຫັນ. ແຕ່ພວກຄົນອື່ນ. ມີຫຍັງສະປິງປັງໂລດ ຕົກໃຈເລີຍ. ໂອເຄ ກໍປະມານນັ້ນແຫຼະ ມີແຕ່ ເອົ້າ ປະທານ. ໂດຍໆ ເຖົ້າ ແມ່ນໆ. ເບິດແລ້ວ ຂະໜົມເບິດແລ້ວ. ເບິດແລ້ວ ຍັງເຫຼືອກ້ອນໜຶ່ງ. ເອີ ໂຕເກັບໃນຖົງມັນ. ຍັງທັນໄດ້ ເປັນຜູ້ສາວກະ ສັກໜ້ອຍກ່ອນ. ຢ່າຕີຄິ້ວນະ. ຕີຄິ້ວຂ້າງດຽວເປັນບໍ່ນະ? ບໍ່ເຄີຍນະ. ໃຜໄດ້ຊິເອົາຜົວກ່ອນນີ້ເນາະ ສອງສາວເຈົ້ານີ້. ສົງໄສຊິຂຶ້ນຄານພຸ້ນແຫຼະ ເຮົາບໍ່ມີແລ້ວ ຂຶ້ນຄານພຸ້ນແຫຼະ. ຢາກໄດ້ແລ້ວບໍ່ກິ? ຍັງ ຖ້າພະເຈົ້າຜົວ. ອ້າຍບໍ່ເຊື່ອດອກ. ອ້າຍເຫັນມາຫຼາຍແລ້ວເວົ້າແບບນີ້ນະ. ອີ່ຫຼີ ອີ່ຫຼີ ບໍ່ມີໃຜເອົາ ອີ່ຫຼີ ບໍ່ມີໃຜເອົາດອກ. ພໍເວົ້າໄປປັບໜ້ອຍໜຶ່ງ ແລ້ວກໍຜ່ານໄປປັບ ແປັບດຽວລຽບຮ້ອຍລະ ໄຂ່ອຶງລືງ ຕັ້ງທ້ອງ. ອີ່ຫຼີ ເວົ້າອີ່ຫຼີ. ຍັງ. ບໍ່ທັນຢາກໄດ້ເນາະ. ກໍດີ ຄັນຄິດແນວນັ້ນກໍໄດ້. ຈັກປີແລ້ວ? ລືມລະ. ເຮົານະ 16. ເຈົ້າເດ້ນ້ອງ? 18. 18 ໄວແທ້. ບອກໄປໄດ້ເລີຍ ຕອນນັ້ນຍັງວ່າ 15 16 ປີໜຶ່ງ. ເອົ້າ ກະເບິ່ງໃນປຶ້ມໃບສະໝັກຜົວເດ້ ເຂົາບອກພາສາວ່າ 18 ວ່າ. ປີຫຍັງເຈົ້າເກີດ? ນ້ຳເດ້. ຮະ? ຢາກກິນນ້ຳ. ຢາກກິນນ້ຳ ເຮັດໄດ້ແລ້ວບາດນີ້. ນ້ຳນີ້ກໍແຫ້ງແລ້ວ. ນ້ຳກໍມີແຕ່ນ້ຳໄອ້ ໄອ້ຍົກເລີຍ ກ້າກິນບໍ່? ວ່າດອກ ອ້າຍກໍແປງຢູ່ແຂ້ວກະ. ບໍ່ ກ້າຢູ່. ກິນບໍ່? ກິນ ກິນ. ກິນບໍ່ໜ້ອຍ? ກິນ ກິນ ກິນ. ຄັກແນ່ໃດ໋. ກິນ. ມັນມີນ້ຳຢູ່ຂວດໜຶ່ງບໍ່? ກິນກໍຊິເອົາມາໃຫ້ກິນ. ເບິ່ງກ່ອນ ບໍ່ໄດ້ປິດກ້ອງເດີ. ໂດຍ ໂດຍ. ເວົ້າໂລດ ຢາກເວົ້າຫຍັງກໍໄດ້. ມີແຕ່ຍິ້ມໃສ່. ປະກາດຫາຜົວ. ປະກາດຫາຜົວ. ໂອ້ຍເນາະ ເມື່ອຍນຳຊຸມເຈົ້າ ບໍ່ແລ້ວບໍ່ເລີກ. ເອົາອາຍຸປະມານເທົ່າໃດຜົວນະ? ຢາກໄດ້ປະມານສ່ຳໃດ? ລັງໂກລັງກົງຊະກ່ອນ. ຫຶ? ບໍ່ ອາຍຸຜົວຫັ້ນນະ ຢາກໄດ້ປະມານຈັກປີຫວາ? 17 18. ນ້ອຍໂພດລະ. ນ້ອຍແລ້ວມັນຈັ່ງແຊບບໍ່? ບໍ່ສະບາຍ ເຂົາບໍ່ໄດ້ເອົາງ່າຍ ພໍໄດ້ເຂົາໄຖນາເດ້. ຢາກໄດ້ປະມານລື່ນເຈົ້າ ຫຼື ພໍດີກັນ? ລື່ນເຮົາກໍໄດ້. ລື່ນຫຼາຍປານໃດ? ຢູ່ປານໃດ? ມາຄິດກ່ອນ ເຈົ້າ 16 ບໍ່? ຄັນ 17 ກໍລື່ນປີໜຶ່ງ 18 ກໍລື່ນ 2 ປີ. ເອົາປະມານ 18 ແຫຼະ. 18 ກໍສ່ຳເທົ່ານິວເດ້ 18 ປີ ສ່ຳນັ້ນ. ອ້າວ ເອົາເຖົ້າຫຼາຍຄືເຂົ້າມາໃນນາກໍຍ້ອນວ່າໄຖນາ. ໄປຊິວ່າເຖົ້າປານນັ້ນ ເຈົ້າກໍໄດ້. ເອີ ຊິເອົາສ່ຳໃດ ຊິພິລຶກພິລືແທ້ເນາະ. ຊິເອົາລຸ້ນປູ່ບໍ່? ເພິ່ນຈະວ່າລຸ້ນປູ່ເດ້. ເຫັນຄລິບຂອງສາວນ້ອຍແຫຼະ ບ່າວຕຽງມາຖ່າຍ ເຮົາຍັງຢາກຮູ້ເລີຍ. ຖາມເພິ່ນວ່າໄດ້ນັ້ນບໍ່ ຜົວເຖົ້າແມ່ນບໍ່? ໂດຍ ແມ່ນແຫຼະ ຄລິບນີ້. ຕັດສິນໃຈໄດ້ແລ້ວບໍ່? ບໍ່ ບໍ່ໄດ້ເອົາ ເວົ້າຢອກຊື່ ໆ. ຕັດສິນໃຈໄດ້ກໍເວົ້າໄດ້ ບອກເພິ່ນ. ຈະບໍ່ເອົາດອກ. ເອົາ ເອົາ ເລື່ອງເອົານະ ເວົ້າໄປເລີຍ. ຫື? ເອົາ ຜູ້ເຖົ້າຫັ້ນໄດ໋ ເອົາ ເລື່ອງເອົາ. ເອົາ ກິນໄໝລະນ້ຳ? ເຈົ້າຊິກິນ ກິນໂລດເດ້ ກິນໂລດ. ມີໃຜໄດ້ມາຫາແນວກິນບໍ່? ຫາແນວກິນ ຫາໄດ້ຢູ່ເທິງຫັ້ນບໍ່? ກິນເລີຍ. ກິນບໍ່ເຮີ້ຍ? ເອີຍ ກໍບໍ່ໄດ້ຊື້ນ້ຳເຢັນນ້ຳຫຍັງ ບໍ່ຮູ້ວ່າຊຸມເຈົ້າຢູ່ນະ ກໍບໍ່ໄດ້ສົ່ງຫານ້ອງນ້ອຍເພິ່ນ. ຢ່າເຊັນ ຢ່າເຊັນ. ບໍ່ໄດ້ຄາວໄດ້ຫຍັງຕິ? ທຳມະດາ ກິນກໍບໍ່ເບິດຊ້ຳ. ບໍ່ອີ່ມ. ຮະ? ບໍ່ອີ່ມເລີຍ. ອີ່ມແລ້ວ ເຈົ້າບໍ່ກິນນະ? ເຮົາບໍ່ຢາກ. ວ່າແລ້ວ ລັງກຽດອ້າຍປານນັ້ນບໍ່? ເຫັນວ່າເນາະ ເວົ້າອັນໃດກໍໄດ້. ເຮົາຢາກເດ້. ເອີ ນ້ຳກອກກໍຍັງໄດ້ຕິລະ? ໄດ້. ໂທລະສັບອີ່ຫຍັງກໍໃຊ້ໄດ້ປົກກະຕິຢູ່ຕິ? ໂດຍ. ໂທລະສັບອັນທີ່ອັນແປງມາຫັ້ນໃດ໋? ປົກກະຕິທຸກຢ່າງ ແຕ່ວ່າແຕກຢູ່ໜ້ອຍໜຶ່ງ. ໄປເຮັດຫຍັງແນວໃດອີກຈັ່ງແຕກ? ມັນຕົກລົງລົດຈັກ ຂີ່ລົດຈັກ ແຕກໜ້ອຍໜຶ່ງ. ເຈາະນອກມັນ. ເຈາະນອກມັນ. ມີຫຍັງຂັດສົນແດ່ຊຸມື້ນີ້? ປົກກະຕິຢູ່ຕິ? ກະປົກກະຕິຢູ່. ເງິນທອງກະມີໃຊ້ຢູ່? ພໍມີຢູ່ເລັກນ້ອຍ. ມາໃຫ້ຢືມແດ່ ຈັກລ້ານໜຶ່ງນະ. ບໍ່ ບໍ່ໄດ້ເຕີມນ້ຳມັນ. ເຮົາແຫຼະຊິຢືມອ້າຍ. ຮະ? ເຮົາແຫຼະຊິຢືມເຈົ້າ. ເອົ້າ ເຈົ້າມີຢູ່ ເຈົ້າຊິຢືມເຮັດຫຍັງ? ມີແຕ່ບໍ່ຫຼາຍ ແບບບໍ່ຮອດລ້ານນະ ແຕ່ພໍໃຊ້. ມີຫຍັງເຈົ້າຢາກໄດ້? ເຮົານີ້ກະມີຢູ່. ຢາກໄດ້ຫຍັງ? ເວົ້າມາໂລດ ຕົງໆໂລດ. ຊິຊື້ໃຫ້ບໍ່? ຮະ? ບໍ່ ກໍບໍ່ໄດ້ວ່າ ກໍເລົ່າສູ່ກັນຟັງເນາະ. ເອີ ເລົ່າສູ່ກັນຟັງ. ຢາກໄດ້ຫຍັງ? ໄດ້ຫຍັງ? ຍັງຄິດຫາແນວຢາກໄດ້ບໍ່ພໍ້ຢູ່. ຄິດບໍ່ອອກ ແຕ່ວ່າມີຢູ່. ກໍເຂົາເວົ້າມາ. ບໍ່ບອກດອກ. ຜົວບໍ? ຜົວມັນບໍ່ກ່ຽວກັບອ້າຍດອກ ຜົວ. ບໍ່ ເຈົ້າຍັງຮູ້ນຳເດ້ຊະ. ເອີ ຄວາມໝາຍວ່າຫັ້ນນະ ຜົວຫາເອງກໍໄດ້ດອກຫັ້ນນະ. ບໍ່ ເຈົ້າບອກວ່າ ເຈົ້າມື້ກີ້ນີ້ນະ ເຈົ້າບອກວ່າເຈົ້າຍັງຮູ້ນຳ. ອ້າຍຍັງຮູ້ນຳ. ເຈົ້າຢາກໄດ້ຫຍັງຊັ້ນລະ? ເຮົາບໍ່ ເຮົາຍັງບໍ່ທັນຢາກໄດ້ ເພາະວ່າເຮົາຢາກໄດ້ດິນ ຢາກໄດ້ເຮືອນຢູ່. ຢາກໄດ້ດິນ ຢາກໄດ້ເຮືອນ. ໄດ້. ຜົວພາໄປໃສເອົາ? ມັນບໍ່ລະບໍ່ລອຍດອກເນາະ ເກີດມານຳຊຸມື້. ໂດຍ. ແມ່ນ. ນ້ອງຈິກນີ້ກະ ຊິເອົາດິນຢູ່ໃສ? ຂໍຊື້ນຳນາງນ້ອຍແຫຼະ ຈັ່ງໄດ້ຢູ່ໃກ້ກັນນີ້. ຂາຍບໍ່ເຮີ້ຍນີ້? ຕໍ່ໄປນີ້ ຂາຍ. ຂາຍ. ເຈົ້າຂາຍແລ້ວກໍເອົາເງິນມາເຮັດເຮືອນ. ໂດຍ ແມ່ນຢູ່. ເອົາອີ່ຫຼີ ອ້າຍເວົ້າອີ່ຫຼີນີ້ນະ. ໂດຍ. ຂາຍຢູ່ໃສໃຫ້ລາວ ສົມມຸດວ່າ ນີ້ໆ ຕໍ່ໄປນີ້ ໃກ້ໆນີ້ນະ. ຫຍັບລົງໄປຫັ້ນແມ່ນບໍ່ ດິນເຈົ້າຫະ? ແມ່ນ. ເລີຍຖຽງໄປແມ່ນບໍ່? ແມ່ນ. ເລີຍຖຽງໄປຫັ້ນກໍແມ່ນອີກເດ້. ເອີ ພີ່ນ້ອງເອີຍ ນ້ອງຈິກກະປຸກຢູ່ຫັ້ນ. ນ້ອງນ້ອຍກໍປຸກຢູ່ນີ້. ວ່າປານເຮົາມີເງິນຊື້ນີ້. ເອົາ ສົມມຸດວ່າຫັ້ນນະ ສົມມຸດວ່າມັນ ເຈົ້າໄດ້ຫັ້ນນະ ກໍພໍດີລະມາຢູ່ໃກ້ກັນ. ສະບາຍ ເອີ້ນໃສ່ກັນບໍ່? ແມ່ນ ສ່ຽວເດ້ ພໍດີຢູ່ນຳກັນເລີຍ. ເອີ ເອົາ ເວົ້າອີ່ຫຼີ ຄັນນ້ອງເພິ່ນມີເງິນຂາຍບໍ່? ຄັນມີຜູ້ຊ່ອຍນ້ອງເພິ່ນນີ້ ກໍຍັງບໍ່ຮູ້. ຕ້ອງຖາມພໍ່ແມ່ອີກເນາະ. ຖາມພໍ່ແມ່ແຫຼະ. ທີ່ເຮົາ ຄັນມັນຂາຍກໍຈະຊິຂາຍແບບໃດ? ບໍ່ຮູ້ແນວຂາຍ. ເອົາດິນມາ ເອົາເງິນໄປ. ກໍແມ່ນຢູ່ ເຮົາບໍ່ຖາມພໍ່ແມ່ຄືເກົ່າ ຄັນເພິ່ນບໍ່ຂາຍກໍແມ່ນດິນເຮົາ. ເອີ ຢ້ານວ່າເພິ່ນ ຢ້ານເຄີຍເວົ້າກັນຫັ້ນນະ. ແຕ່ອ້າຍວ່າເປີເຊັນມັນກໍຄືຊິໜ້ອຍເນາະ. ໂດຍ ເພາະວ່າດິນນ້ອງເພິ່ນກໍໜ້ອຍເດ້ ດິນນ້ອງນ້ອຍກໍບໍ່ຫຼາຍ. ປ່າແມ່ນບໍ່ຊະ? ຢູ່ໃນປ່າບໍ່? ບໍ່ແມ່ນ. ມັນບໍ່ແມ່ນອີກ. ດິນຖຽງນັ້ນ ດິນມັນກໍຈຳກັດ. ຄັນສົມມຸດວ່າດິນໂຕນີ້ຊິໂອເຄຢູ່ເນາະ. ໂດຍ ຄັນວ່າເພິ່ນຂາຍຫັ້ນນະ. ແມ່ນແຫຼະ. ດິນແປງນີ້ ແປະກັນເລີຍກັບນ້ອງນ້ອຍເພິ່ນນີ້ ກະຢ່າ ມັນຄົນລະຕອນເດ້. ນີ້ດິນໂຕນີ້ນະພີ່ນ້ອງເອີຍ ນີ້ ໄຮ່ນາໄຮ່ດຽວດອກ ສອງໄຮ່ຕໍ່ກັນຫັ້ນ. ສອງໄຮ່ ໄຮ່ ເຖີກໄປຫັ້ນນະ ກະໄດ້ຢູ່ເຮືອນຫຼັງໜຶ່ງ ພໍດີຕິດກັບນາງນ້ອຍເລີຍ. ຄັນວ່າສົມມຸດວ່ານ້ອງເພິ່ນໄດ້ກະໂອເຄບໍ່ລະ ຄັນໄດ້ຢູ່ນີ້? ໂອເຄ. ມັນກະໂອເຄເດ້ເນາະ ແປະທາງເລີຍເນາະ. ແມ່ນແຫຼະ. ເອີ ແຕ່ບັນຫາວ່າລາວຊິຂາຍບໍ່ອີກ ອັນນີ້ກະບໍ່ຈັກອີກ. ອັນນີ້ກະ ຜູ້ເຈົ້າລາວຢູ່ໃສລະ? ຢູ່ດົງເຫັນ. ມີເທົ່ານີ້ບໍ່ນາລາວນະ? ໂດຍ. ສອງໄຮ່ນີ້. ໂດຍ. ຮະ ເທົ່າໃດລາວຊື້ຕະກີ້? ເຈົ້າວ່າ 3 ລ້ານບໍ່? 3 ລ້ານ ໂອ້ ລາວຊື້ ເວີຍເດ້ ກ່ອນໆ. ຄັນລາວເອົາໄວ້ ລາວກໍຊິເຮັດຫຍັງໄດ້ອັນນີ້ເນາະ. ອ້າຍວ່າເຮັດນາມັນກໍບໍ່ເປັນຕາເຮັດ ສອງໄຮ່ໜຶ່ງ. ແມ່ນແຫຼະ. ພີ່ນ້ອງເອີຍ ຄັນມີເງິນມີທອງຈັ່ງຖາມເບິ່ງ ເຮົາກໍໄດ້. ຄັນເຈົ້າມີກໍມາຖາມເບິ່ງ ໄລ່ຖາມເພິ່ນເບິ່ງ. 20,000 30,000 40,000 ເພິ່ນຊິບໍ່ຂາຍບໍ່ຊ່ຳນີ້ບະ? ແຕ່ວ່າກໍເວົ້າບໍ່ໄດ້ເດ້ ມັນແປະທາງເນາະ ແປະທາງຢາງບາດນີ້ ອືດອີກໄດ໋ ໃຜກໍໄດ້. ເອົາ ບັນຍາກາດເປັນໄປດ້ວຍຄວາມຮ້ອນພີ່ນ້ອງເອີຍ ຮ້ອນແຮງ. ເຈົ້າອອກມາແຕ່ນາ ຫຼືມາແຕ່ເຮືອນ? ມາແຕ່ເຮືອນ. ມາແຕ່ເຮືອນເລີຍ ມາພີ້ເລີຍ. ໂດຍ ຜູ້ນີ້ໄປຮັບ. ໂດຍ. ເອົາໂທຫາກັນ. ລຶ້ງກັນແຕ່ຕອນໃດ? ຜູ້ບ່າວມາແລ້ວ. ເອົ້າ ບໍ່ໄດ້ຫຼິ້ນດອກຕອນນັ້ນ. ຮະ? ຜູ້ບ່າວກາຍທາງເດ້. ບໍ່? ໂດຍ. ໄປຮຽນແລ້ວບໍ່? ໄປຮອດໂຮງຮຽນບໍ່ນໍ? ບໍ່ຮອດຊ້ຳ ຮອດແຕ່ເຄິ່ງທາງ. ຜູ້ບ່າວ ມາຮ້ອງພີ້ນະ ຄັນຊິຮ້ອງອີ່ຫຼີນະ. ເອີ ສອງສາວເພິ່ນນັ່ງຖ້າຜູ້ບ່າວຢູ່ ມອງແມງມອງແມງຢູ່. ບໍ່ຮອດໂຮງຮຽນນະ ບໍ່ຮອດດອກ ບໍ່ຮອດ ຮອດແຕ່ເຄິ່ງທາງ ພາຜູ້ບ່າວແວ່ຂ້າງທາງກ່ອນວ່າຈັ່ງໄປ. ສາວກະໂປງຮຽນ ບໍ່ຮອດໄດ້ໂຮງຮຽນເດ້. ບໍ່ຮອດ. ບໍ່ຮອດໂຮງຮຽນງ່າຍ. ໂອ້ ແຊວໆ ມາແລ້ວທາງນັ້ນກະ. ສະບາຍດີເດີນ້ອງເດີ. ມາແຕ່ໃສ? ພາກັນມາແຕ່ໃສນະ? ມາແຕ່ເຮືອນສາຍຟ້າ. ສຶກສາອົບຮົມນ້ອງບຸນທະວີ. ສຶກສາອົບຮົມ. ແມ່ນ. ຍັງບໍ່ເມື່ອຍອົບຢູ່ບໍ່? ເອີ ເຈົ້າຈຸທາດ ອ້າຍລະເມື່ອຍ ອ້າຍລະເມື່ອຍອົບລະ. ອົບແນວໃດກໍຄືເກົ່າ. ໂດຍ ສາຍຟ້າແລະເພິ່ນປ່ວຍກໍເລີຍວ່າ ເອີ ໂດຍ ໂດຍ ສະບາຍດີ. ເອີ ມານຳກັນບໍ່? ບໍ່ ຄົນລະເທື່ອ. ເອີ ມາຄົນລະເທື່ອ. ເພິ່ນອອກມາເຫິງເຕີບແລ້ວ ອອກມາກິນເຂົ້າ ເພື່ອກິນເຂົ້າ. ໂອເຄ ໂອເຄ ໂອເຄ. ໃຜມາອີກຮະ? ສາວບີບໍ່? ບໍ່ຮູ້ ບໍ່ມີດອກ. ໂອເຄ ສາແນວນັ້ນແຫຼະ ເວລາອ້າຍກໍມັນຍືດຍາວພໍສົມຄວນລະ. ເຈົ້າ ຂາຍບໍ່? ຂາຍໂທລະສັບໄດ້ບັດນີ້ ໝົດເງິນກິນລະ. ບໍ່ມີແນວໄປແລ້ວບໍ່? ຮະ? ໝົດແນວຍ່າງ. ບໍ່ມີເງິນໃສ່ນ້ຳມັນ. ໂອ້ຍ ວ່າແນວເຮົາກໍຫຼາຍເຄື່ອງຢູ່ໄດ໋. ຢູ່ເຮືອນ ໜ້ອຍດຽວນີ້ກໍ ຢູ່ເຮືອນກໍມີໄດ໋. ຢູ່ເຮືອນກໍມີໄດ໋. ເອົ້າ ດຽວຂໍອະນຸຍາດເດີ. ຂໍອະນຸຍາດ. ໂອ້ ມືສອງ ມືສອງ ມືສອງຄືເກົ່າຫັ້ນແຫຼະ. ອັນເກົ່າ ອັນເກົ່າ. ຮະ? ຍີ່ຫຍັງເອີຍ? ຍີ່ 3 ຄືເກົ່າ. ບໍ່ກ້າຊື້ຫຼອກຍີ່ 6 ນະ. ເອົ້າ ມີຈັກໜ່ວຍເດ? ສີ່ ສາມໜ່ວຍ. ອ້າຍຊື້ມາຕັ້ງຊ່ອງໃໝ່ເດ້ ຕົວເປີດຊ່ອງໃໝ່ເດ້ ເພາະວ່າ ຊື້ວັນໃໝ່ ເພາະວ່າເພິ່ນບໍ່ໃຫ້ ເພິ່ນບໍ່ໃຫ້ໃຊ້ເຄື່ອງດຽວກັນ. ເອີ ມັນເປັນຫຍັງ? ເພິ່ນຢ້ານຢູທູບຈັບໄດ້ເດ້. ກ່ຽວ ກ່ຽວ ກ່ຽວ. ເຮົາເຄີຍເຮັດຜິດນະ ແລ້ວເພິ່ນປະກາດມາໃນຫັ້ນ ເພິ່ນບໍ່ໃຫ້ເຮັດຊ່ອງໃໝ່. ໂອ້ ຫ້າມຕັ້ງຊ່ອງໃໝ່ ຫ້າມຕັ້ງເລີຍ ຫ້າມ ຫ້າມ. ກໍເລີຍລອງໃຊ້ເຄື່ອງໃໝ່ ໃຊ້ຊິມໃໝ່ ອິນເຕີເນັດໃໝ່ ແຕ່ມັນ ເລີຍຊິລາວເລີຍບັດ ຊິເອົາລາວ ແຕ່ວ່າມັນຊິຜ່ານແລ້ວ ລໍລວມຊົ່ວໂມງໃຫ້ຊື່ໆ ກໍຍັງລຸ້ນຢູ່ ມື້ອື່ນມື້ຮືນີ້ແຫຼະ ມັນຊິຜ່ານ ແຕ່ວ່າມັນຊິໃຫ້ໄດ້ ນັ້ນແຫຼະ ນັ້ນແຫຼະ ຊ່ອງນັ້ນແຫຼະ ຕິດຕາມແລ້ວ ແຕ່ບໍ່ຮູ້ວ່າມັນຊິໄດ້ບໍ່ ມັນຊິໃຫ້ບໍ່ຫັ້ນນະ. ໄດ້ຢູ່ດອກ. ໄດ້ ໄດ້ ຄ້າຍໆນັກໂທດນະ. ຄືຊ່ອງນັ້ນຫາຮຽບຮ້ອຍເລີຍບໍ່? ຖິ້ມເລີຍບໍ່? ກໍບໍ່ຖິ້ມ ບໍ່ຖິ້ມ ບໍ່ຖິ້ມ ບໍ່ຖິ້ມແຫຼະ ເລື່ອງຖິ້ມນະ. ແບບວ່າມັນບໍ່ໄດ້ອັນສ້າງລາຍໄດ້ເລີຍບໍ່? ແມ່ນ ແມ່ນ ປະມານ 3 ເດືອນນະ. ໂອ້ 3 ເດືອນແລ້ວກໍກັບມາໄດ້ຄືເກົ່າ. ແມ່ນ ກໍຫາວິທີແກ້ໃໝ່. ນີ້ຫຼາຍຄົນກໍວ່າໄດ້ຢູ່ 3 ເດືອນນະ ໄດ້ຢູ່. ຄິດວ່າອັນປະເລີຍ. ບໍ່ປະແຫຼະ. ບໍ່ ຢ້ານວ່າມັນອັນບໍ່ໄດ້ເລີຍ. ຄັນບໍ່ໄດ້ເລີຍກໍຈຳເປັນແຫຼະ ຕ້ອງໄດ້ປະແຫຼະ. ຄັນແນວມັນບໍ່ໄດ້ເລີຍ ແບບເປັນເຫດການແນວນັ້ນນະ ມັນຕ້ອງແບບເຮົາເຂົ້າຊ່ອງບໍ່ໄດ້ເລີຍ ມັນ ຊ່ອງປິວ ເດ້ງອອກເລີຍເນາະ. ຊ່ອງປິວ. ອັນນີ້ຍັງບໍ່ໄດ້ເຖິງຂັ້ນຊ່ອງປິວເດ້. ເທື່ອທີສາມນະ ບໍ່ໄດ້ຈະຂາຍ 500,000 ເນາະ ຈັບຊື່ໆກໍເປີດເພງ 100,000 ໄປ. ເພງໃຜວ່າໃນໂທລະສັບໃຜ. ຈັບເປີດເພງ. ເອົາແນວນັ້ນລະ ສາ ຢູ່ດີມີແຮງ. ຄລິບຍາວແລ້ວ ໂອ້ ຊິ 40 ນາທີແລ້ວນີ້ກໍໄດ້ ໄດ້ນ້ອງເດີ. ໂດຍ. ແນວໃດກໍໄດ້ ໄປກ່ອນ. ເຈົ້າກະໂປງຫ້ຽມມາ ບາຍບາຍ. ກັນບໍ່ບັດນີ້? ເພິ່ນມາແລ້ວ ນັ່ງງອມແງມງອມແງມຢູ່ ກໍເລີຍວ່າ ຂໍເຟສແດ່ຜູ້ສາວ ວ່າພາກັນມາແຕ່ທາງໃດ? ເອົາຍ່າງມານຳກັນບໍ່? ບໍ່ ເພິ່ນນັ່ງ ພາກັນນັ່ງຢູ່ນີ້ ນັ່ງຢູ່ນີ້ສອງຄົນ. ມາໄມ້ໃຫ້ອັນນີ້ ກັນຊິໄປເຮັດຫຍັງເດ້? ເຮັດໄດ້ກໍ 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 ເຮັດ ເອົາໄປເລີຍເນາະ. ເອົາ ເຈົ້າກະໂປງຫ້ຽມແມ່ນລະວ່າ. ເອີຍ ໂອເຄ ໄປ ເອົາຕາມສະບາຍເດີ. ເອົາ ຢູ່ດີມີແຮງ ພີ່ນ້ອງ. ບາລີກໍມາຢ້ຽມ ແວະລົງມາຢ້ຽມ ເຫັນສອງສາວເພິ່ນນັ່ງຢູ່ ກໍເລີຍມາຢ້ຽມຢາມເພິ່ນ. ແຕ່ວ່າເງິນສ້າງເຮືອນຊານຕໍ່ໄປກໍຍັງບໍ່ທັນມີຢູ່ ງົບຍັງຂາດວ່າຊັ້ນດອກ ພີ່ນ້ອງ. ເຮືອນນ້ອງນ້ອຍເຮົານີ້ກໍໄດ້ ເປັນເຮືອນໂມເດີນ ສະໄຕເຮືອນນ້ອງອູນ້ອງອີຫັ້ນແຫຼະ. ກໍສີມືຂອງພໍ່ຊ່າງຍາວເຮົາຄືເກົ່າ ພີ່ນ້ອງ. ລາວເຮັດກະຖືວ່າໂອເຄ ພໍໄປພໍມາຢູ່. ລາຄາກະ 15,000 ທັງຂຶ້ນໂຄງໄມ້ ທັງມຸງ ທັງອີ່ຫຍັງຕ່າງໆ. ແຕ່ວ່າຕອນນີ້ຍັງຂາດຄ່າຊ່າງຢູ່ ດຽວຕ້ອງຖາມທີມງານອີກເທື່ອໜຶ່ງ. ໄດ້ຍິນຄ່າວໆວ່າຄືວ່າຂາດປະມານ 10,000 ກວ່າບາດນີ້ແຫຼະ ຕອນນັ້ນຫັ້ນນະ. ແຕ່ວ່າຄືວ່າເຫັນບ່າວຕ້າມາແຈ້ງຂ່າວດີແລ້ວວ່າ ບໍ່ແມ່ນຂາດ 4-5,000 ນີ້ບໍ່ ຄັນຊິຂາດກໍໄດ້ເນາະ. ເອົາແລ້ວຈັ່ງວ່າກັນພີ່ນ້ອງເອີຍ. ຝາກນ້ອງໆເພິ່ນແດ່ ບໍ່ວ່າຊິເປັນທັງນ້ອງກິກນ້ອງນ້ອຍເຮົາ ກະທັງສອງສາວເພິ່ນກະກຳລັງສ້າງເນື້ອສ້າງໂຕເບິດສອງ. ນີ້ແຫຼະທີ່ດິນຢູ່ນີ້ແຫຼະທີ່ບ່າວລີເວົ້ານະ. ຖ້າເພິ່ນຂາຍ ຖ້ານ້ອງກິກມີເງິນກໍແມ່ນມາຊື້ເອົາຢູ່ນີ້ກໍໂອເຄຢູ່ເດ້ ຕິດກັບນ້ອງນ້ອຍນີ້ເລີຍນີ້. ນີ້ເບິ່ງ ນີ້ ໄຮ່ນານີ້ແດນເລີຍ ແດນນີ້ຫຍັບມານີ້ ຂຶ້ນມານີ້ ແລ້ວມັນມີຫຼັກແດງຫັ້ນບໍ່ໄດ້ ຕົວນັ້ນເປັນຂອງລັດ ຫຍັບອອກໄປນັ້ນເປັນຂອງລັດ. ກໍຫຼັງຫຼັກແດງມານີ້ ຫຍັບໄປຫັ້ນ ຫຍັບມານີ້ກໍພໍດີໄດ້ຢູ່ ເຮືອນຫຼັງໜຶ່ງພໍດີງາມ ປຸກເຮືອນກໍງາມຢູ່ພີ່ນ້ອງເອີຍ. ເພິ່ນຊື້ແຕ່ກ່ອນນະລາຄາຖືກໆ ແຕ່ບໍ່ຮູ້ວ່າດຽວນີ້ເພິ່ນຊື້ກັນເທົ່າໃດ ເຮົາກໍບໍ່ຈັກ. ເອົາ ຢູ່ດີມີແຮງ ໄປກ່ອນພີ່ນ້ອງ ບາຍບາຍ.